ນີ້ເນາະທຸກຄົນ ກະຊິປະມານນີ້ເນາະ. ແລ້ວແລ້ວ ໄດ້ສະດວກສະບາຍແລ້ວທຸກຄົນເອີຍ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງພໍ່ນ້ອງມົດ Channel ຄືເກົ່າເນາະ. ມື້ນີ້ກະ ເຮົາກະໄດ້ມີໂອກາດອອກມານອກເນາະທຸກຄົນ ອອກມາໃນເມືອງ ອອກມາກະຝົນຕົກຫ້ຳຊ້ຳພີ່ນ້ອງເອີຍ. ນີ້ເນາະ ນີ້ກະຊິເປັນບັນຍາກາດຕອນທາງເຂົ້າບ້ານເຮົາເນາະ. ຝົນຕົກເນາະພີ່ນ້ອງ ແຕ່ວ່າບໍ່ໄດ້ຕົກຮອດບ້ານເຮົາໃດ໋ທຸກຄົນເອີຍ ມັນຕົກແຕ່ກະໂຕຢູ່ໃນເມືອງເນາະ ແລ້ວກະເຊິ່ງຫ່າງຈາກບ້ານເຮົາ ຫົນທາງຍັງແຫ້ງຢູ່ ຍັງບໍ່ມີນ້ຳ. ມື້ນີ້ເຮົາອອກມາອູ້ມາເອົາເຄື່ອງເນາະທຸກຄົນ ເປັນເຄື່ອງ ເປັນຫຍັງວ່າເຂົາເອີ້ນນະ ອັນວ່າທີ່ແບບວ່າເປັນແພ ໂອ້ຍ ເວົ້າບໍ່ອອກ ເວົ້າໃໝ່ອະ ເປັນເຄື່ອງທີ່ແມ່ນ້ອງມົດອັນສັ່ງໄວ້ເນາະ. ຂົນສົ່ງກະຫ່າງກັນຈາກບ້ານບ່າວໃໝ່ນີ້ກະ ໂອ້ ເປັນຫຼາຍກິໂລ ເປັນຫຼາຍ ຫຍັງວະ ຫຼາຍແມັດເຕີບເນາະທຸກຄົນ. ເວົ້າບໍ່ຢາກຖືກປານໃດ ບ່າວໃໝ່ກະ ດຽວຊິພາທຸກຄົນ ພາພີ່ນ້ອງໄປເບິ່ງຫົນທາງຂວາງບ້ານເຮົາເນາະ ແລ້ວກະເຊິ່ງວ່າອັບເດດ ແລ້ວກະໄດ້ກໍ່ສ້າງອີ່ຫຍັງຫຼາຍຢ່າງເນາະ. ໂຄກະໄດ້ເຮັດແລ້ວສອງບ່ອນເນາະທຸກຄົນ ນີ້ພາທຸກຄົນໄປເບິ່ງໂຄທີ່ເຮັດໃໝ່ ແລ້ວກະຫາກະສະຫຼອງແລ້ວຫວ່າງມື້ວານນີ້ເນາະທຸກຄົນ. ບ່າວໃໝ່ກະບໍ່ໄດ້ຖ່າຍເນາະ ເຊິ່ງເປັນເພິ່ນສະຫຼອງໂຄໃໝ່ ແລ້ວກະເຮັດບຸນບັ້ງໄຟ. ອັນນີ້ກະບ່າວໃໝ່ກະເປັນ ໂອ້ ໂອກາດທີ່ພາດໂອກາດນີ້ເນາະ ວ່າຊິຖ່າຍໃຫ້ທຸກຄົນໃຫ້ເບິ່ງວ່າມື້ຕອນບຸນບັ້ງໄຟນະ ບ່າວໃໝ່ກະບໍ່ໄດ້ຖ່າຍເນາະ ເພາະວ່າເອົາລູກຢູ່ເຮືອນເນາະທຸກຄົນ ບໍ່ໄດ້ໄປຫຼິ້ນກິນເຫຼົ້າກິນເບຍເລີຍ. ຕອນນີ້ເຮົາກະອອກມາແຕ່ບ້ານນາແດງຫຼາຍກິໂລເຕີບເນາະ. ຕອນນີ້ກຳລັງເຂົ້າສູ່ບ້ານດົງໄພວັນເນາະທຸກຄົນ. ດຽວຊິພາທຸກຄົນໄປເບິ່ງ. ກ່ອນອື່ນດຽວຝາກທຸກຄົນກົດໄລ້ກົດຕິດຕາມໃຫ້ຊ່ອງພໍ່ນ້ອງມົດແດ່ເດີເນາະທຸກຄົນ. ຕອນນີ້ກະ ຕອນນີ້ເຮົາກໍມາຮອດທີ່ ຮອດໂຄແລ້ວເນາະທຸກຄົນເນາະ. ມັນກະຊິມີສຽງລົມເຂົ້າກ້ອງໜ້ອຍໜຶ່ງເນາະ ເພາະວ່າເຮົາບໍ່ໄດ້ມີໄມໂຄຣໂຟນ. ນີ້ໂຄແຫ່ງໜຶ່ງເນາະ ທີ່ໄດ້ສ້າງແລ້ວສຳເລັດໃນປີ 2026 ເນາະ. ນີ້ເນາະທຸກຄົນ ກະຊິປະມານນີ້ເນາະ. ແລ້ວແລ້ວ ໄດ້ສະດວກສະບາຍແລ້ວທຸກຄົນເອີຍ. ນີ້ ແຕ່ເກົ່ານະ ຕົກມາຍາມຝົນ ຫຼືວ່າຍາມນ້ຳຫຼາຍ ກະຊິໄປໃສມາໃສກະຫຍຸ້ງຍາກເນາະ ເພາະວ່າເຮົາຄານ້ຳທຸກຄົນເອີຍ. ແຕ່ວ່າຕົກມາປີນີ້ກະແລ້ວ ໄດ້ໄຕ່ໂຄເລີຍທຸກຄົນເອີຍ ຊິໄປໃສກະຖືວ່າກ້າວໄປອີກຂັ້ນໜຶ່ງເນາະ. ອະນາຄົດໜ້າຈະຊິມີທາງດຳ ຫຼືວ່າທາງຄອນກຣີດ ຫຼືວ່າທາງລາດຢາງເນຍ ໜ້າຈະຊິມາ ແຕ່ກະເຮົາກະຍັງບໍ່ຮູ້ຂໍ້ມູນຊັດເຈນເນາະ. ນີ້ລະ ເຂົ້າໄປໃນນີ້ກະຊິເປັນບ້ານນາເຮີງພີ່ນ້ອງເອີຍ. ດຽວຊິຂັບລົດເຂົ້າໄປເລີຍ ແລ້ວກະຊິຖ່າຍບັນຍາກາດແຄມທາງໃຫ້ເບິ່ງ. ລອບໆນີ້ຊິມີໂຄອີກເນາະ ໂຄອີກໂຕໜຶ່ງ ໂຄໂຕໜຶ່ງນີ້ນະ ສ້າງຫາກະແລ້ວເນາະທຸກຄົນ ຫາກະເປີດນຳໃຊ້ມື້ຊືນນັ້ນ. ໄປ ດຽວຊິໄປເບິ່ງກັນເລີຍທຸກຄົນເອີຍ. ນີ້ກໍຊິເປັນຊາຍຫ້ວຍອີກແຫ່ງໜຶ່ງເນາະທຸກຄົນ. ຫ້ວຍໂຕນີ້ກໍ ເຊິ່ງນ້ຳກໍຊິບໍ່ຄ່ອຍຫຼາຍປານໃດເນາະ ໄປມາກໍໜ້າຈະສະດວກຢູ່ ແຕ່ວ່າກະບໍ່ໄດ້ມີຂົວເນາະ ຫ້ວຍແຫ່ງນີ້ກະ. ດຽວຂຶ້ນໄປອີກຕໍ່ໜ້າເນາະທຸກຄົນ ຂຶ້ນໄປຂ້າງໜ້າຈະໄດ້ຈະພໍ້ຂົວລະ ຂົວທີ່ກຳລັງສ້າງໃໝ່. ນີ້ມາຮອດແລ້ວພີ່ນ້ອງເອີຍ. ແລ້ວກະເປີດນ້ຳໃຊ້ມື້ຊືນນັ້ນເນາະ. ຄລິບທີ່ຕອນເຮັດນະກະ ເຮົາເອົາລົງໃນຄລິບກ່ອນໜ້ານັ້ນເນາະທຸກຄົນ. ແລ້ວໆ ມາມື້ນີ້ກະ